课文二 ບົດຮຽນທີ 2 ໃນຫ້ອງຮຽນ ຂະນະທີ່ໃກ້ຈະເລີກຮຽນຊົ່ວໂມງສຸດທ້າຍ. 马克，老师，今天的作业是什么呢？ ອາຈານ, ວຽກບ້ານມື້ນີ້ແມ່ນຫຍັງ? 王老师，请大家把书打开，看165页。今天的作业是第三题、第四题和第六题。 ໃຫ້ນັກຮຽນທຸກຄົນເອົາປຶ້ມເປີດເບິ່ງໜ້າທີ 165. ວຽກບ້ານມື້ນີ້ແມ່ນຂໍ້ທີ 3, ຂໍ້ທີ 4 ແລະ ຂໍ້ທີ 6. 马克，这些都写在本子上吗？ ຕ້ອງຂຽນທັງໝົດນີ້ລົງໃນປຶ້ມຂຽນບໍ່? 王老师，对，请大家把昨天的作业交给我。 ແມ່ນ, ໃຫ້ນັກຮຽນເອົາວຽກບ້ານມື້ວານສົ່ງໃຫ້ອາຈານ. 马克，我把作业本忘在家里了，明天给您可以吗？ ປຶ້ມວຽກບ້ານຂ້ອຍລືມຢູ່ໃນເຮືອນແລ້ວ, ມື້ອື່ນສົ່ງອາຈານໄດ້ບໍ່? 王老师，明天是周末，下星期一交给我吧。 ມື້ອື່ນແມ່ນວັນພັກທ້າຍອາທິດ, ວັນຈັນອາທິດໜ້າສົ່ງໃຫ້ອາຈານກໍໄດ້. 马克，谢谢老师，ຂອບໃຈອາຈານ. 王老师，这个周末有雨，大家把窗户关上，把窗帘拉上。 ວັນພັກທ້າຍອາທິດນີ້ມີຝົນຕົກ, ທຸກຄົນປິດປ່ອງຢ້ຽມ, ດຶງຜ້າກັ້ງ. 马克，走的时候把灯关了。 ເວລາເມືອປິດດອກໄຟ. 王老师，好，下课。 ອາຈານວ່າ ດີ, ເລີກຮຽນ. ມາທີ່ໄວຍາກອນເນາະ, ຂໍ້ທີ 1 标示方位的是 ຊ້າງ, ຄຳບອກທິດທາງຊ້າງ. ຄຳບອກທິດທາງຊ້າງຕໍ່ທ້າຍຄຳນາມຈະປະກອບຂຶ້ນເປັນວະລີບອກສະຖານທີ່. ຕົວຢ່າງ 本子上 ໃນປຶ້ມຂຽນ, 书上 ໃນປຶ້ມ, 桌子上 ໃນໂຕະ, 椅子上 ໃນຕັ່ງ.